ມັນໄດ້ຜົວແລ້ວ. ອະໄລ? ຜົວປານໃດ? ຫຶ? ຜົວປານໃດ? ຈັກຄົນລະລູກເຈົ້ານະ? ບໍ່ ສະບາຍດີລູກ ສະບາຍດີ ສະບາຍດີ. ຈັກຄົນລະລູກເຈົ້ານະ? ລູກຢູ່ເຮືອນ. ເອົາ ນີ້ກໍແມ່ນບໍ່ລູກນີ້? ແມ່ນຫຼານ. ຄິດວ່າລູກ ໜ້າຕາບໍ່ຄືກັນລູກ. ເອົ້າ ເວົ້າບໍ່ໄດ້. ຄືກັນຈັກນິດ. ນີ້ ສາວບ້ານນີ້ງາມເນາະ ສາວບ້ານນີ້ເນາະ. ບ້ານນີ້ກໍອັນນີ້ ບ້ານຫ້ວຍຍືງ. ບ້ານຫ້ວຍຍືງ. ຊື່ແນວໃດເຈົ້ານະ? ສະບາຍດີເດີຜູ້ສາວ. ສະບາຍດີ. ຊື່ນາງ. ໂອ້ ເວົ້າລາວແຈ້ງເນາະ ສາວບ້ານນີ້. ເຮັດວຽກຢູ່ໃສ? ເຮັດວຽກ. ໂອ້ ຫາກະມາແມ່ນບໍ່? ຈະໄປຈັກມື້ນະ? ຈະຫາກະມາແມ່ນບໍ່? ຈັກມື້ຈະໄປ? ໄປກໍເປັນປີຕົວະ ໄປທີ່ ໂອ້ ຈະຢູ່ແຖວໃດນະ? ເອົາ ຄັກເລີຍເນາະ. ແຖວທົ່ງປົ່ງ. ໂອ້ຍ ບ້ານອ້າຍແຫຼະທົ່ງປົ່ງນະ. ແມ່ນຫວາ? ເອີ ແຖວບ້ານໃດລະ? ແຖວບ້ານທົ່ງ ນາເລົ່ານະ. ເອີ ເບິ່ງ ເບິ່ງ ເຂົາປົດກັນນອກກັນເລີຍ ນັບກັນນອກກັນເລີຍ. ເອີ ບ້ານທົ່ງປົ່ງເລີຍ ກັນນອກຊະ. ນັ່ງ ແຖວນັ້ນມັນເປັນ ນັ່ງຫຼິ້ນເທົ່ານີ້ກ່ອນ. ໂອ້ຍ ຢູ່ແຖວນັ້ນ ເຈົ້າຫາໜໍ່ໄມ້ມາກິນບໍ່ ຫຼືຫາມາຂາຍນີ້ຫະ? ບໍ່ໄດ້. ເອີ ນັ່ງຫຼິ້ນນຳເດີຜູ້ສາວເດີ ນັ່ງພັກຜ່ອນກ່ອນເດີ ດຽວໄປ. ບ້ານເຈົ້າບໍ່ແມ່ນຕິດກັບອັນນີ້ບໍ່ ກັບ ຕໍ່ໜ້າປ້ຳນ້ຳມັນຕົວນັ້ນເດ້ ປ້ຳຫຍັງເກາະເຂົາເອີ້ນນະ? ປ້ຳເຫຼືອງໆນະບໍ່? ໄປເຮັດງານຫຍັງຢູ່ນະ? ເຮັດວຽກ ເຮົາໄປຂາຍເຄື່ອງ. ຂາຍນ້ຳມັນບໍ່? ຂາຍເຄື່ອງຢູ່ຕະຫຼາດໂພດິນເດ້. ເດືອນເທົ່າໃດຫຼາຍຢູ່ນັ້ນນະ? 3 ລ້ານ. ຈັກປີແລ້ວໄປເຮັດວຽກຢູ່ນະ? ປີໜຶ່ງ. ປີໜຶ່ງ. ນັ່ງລົດໃຫ້ເມື່ອຍ ພັກຜ່ອນ ພັກຜ່ອນ. ຜູ້ສາວ ນັ່ງຫຼິ້ນນຳຜູ້ສາວກ່ອນໜ້ອຍໜຶ່ງ ເປັນເຂົາ. ໂອ້ ເຈົ້າຜູ້ງາມອີ່ຫຼີເນາະ ລາວກໍເນາະ. ມາດົນລະ? ມາຊິເປັນເດືອນແລ້ວ. ໂອ້ ມາເປັນເດືອນເລີຍ. ຢອກຜູ້ສາວຢູ່ບ້ານນີ້ກໍຢອກກັນ ປ້າເດ້ທຸກຄົນເດ້. ອັນນີ້ສາວນາງ ສາວງາມປະຈຳບ້ານ ບ້ານຫຍັງວະ? ບ້ານຫ້ວຍຍືງ. ເອີ ບ້ານຫ້ວຍຍືງ. ຈຳຊື່ຜິດຕະຫຼອດ. ບ້ານນີ້ມີທະນາຄານບ້ານເນາະ ບ້ານນີ້ເນາະ. ຈຳໄດ້ແຕ່ຊື່ຄົນ. ແມ່ນບໍ່? ມີແມ່ນບໍ່ທະນາຄານບ້ານ ບ້ານນີ້ເນາະ? ມີຫວາ? ມີ ມີ. ຂ້ອຍເຮັດວຽກຢູ່ນີ້ ຢູ່ຈັກປີ? ແຕ່ວ່າຂ້ອຍປະຈຳຢູ່ເມືອງພີນພຸ້ນນະ. 17 ປີ. ເຈົ້າກໍຜູ້ງາມອີ່ຫຼີເນາະ. ອ້າຍມາແຕ່ເກົ່າຄືບໍ່ເຫັນເຈົ້າຈຶ່ງພໍດອກເນາະ ເຈົ້າໄປເຮັດວຽກເນາະ. ຫາກໍມາ. ມື້ໃດອີກຊິເມືອວຽງບັດນີ້? ມື້ໃດອີກຊິເມືອວຽງ? ໄປແກ້ມນ້ອງໄປເລີຍ. ຕົກກັບເພງກັນເນາະ. ໄປຫາໜໍ່ໄມ້ບໍ່ນີ້ນະ? ໝົດແລ້ວ. ຄິດວ່າສາວນາງໄປຫາໜໍ່ໄມ້. ໄປຫາ. ເຈົ້າກໍໄປບໍ່? ພາໄປຫາໜໍ່ໄມ້ນີ້ໄດ້ບໍ່ມື້ໜ້າ? ໄປຫຼາຍຄົນເນາະ. ໄປຫຼາຍຄົນມ່ວນນະ. ໄປຫາກິນກໍມ່ວນນະ. ບໍ່ໄດ້ເຮັດໄຮ່ບໍ່? ຄືວ່າແລ້ວ ລາວພັດໄປຢູ່ວຽງດົນແລ້ວບໍ່ໄດ້ມາເນາະ ດົນບໍ່ໄດ້. ຄົນໄປສັກໄຮ່ຊ່ອຍຢູ່ບໍ່? ໄປແລ້ວ ເຮົາໄປແລ້ວ ໄປແລ້ວ ໄປແລ້ວ ເຮົາກໍໄປແລ້ວ. ຕ້ອງການດີໆບໍ່? ນີ້ແຫຼະພີ່ນ້ອງ. ຊິເອົາຜູ້ໃດໄປສັກໄຮ່ຊ່ອຍ? ໄປໝົດສອງ. ໄປໝົດສອງເລີຍ. ໄປກໍໄດ້. ບໍ່ໄດ້ກໍ ມື້ໃດສັກໄຮ່ນະ? ພີ່ກໍໄດ້ເດີ. ພີ່ພໍຈະເຫັນເດີ. ເຮັດວຽກຢູ່ວຽງ. ເພິ່ນວ່າເພິ່ນຢູ່ບ້ານນີ້ ເວລາມາດອງມາຫຍັງນີ້ ຈະເຫັນໂລດດອກ. ເຄີຍມາຫວາ? ໂອ້ ເຄີຍແຫຼະ. ມາເລາະຫຼິ້ນແຖວນີ້ຕະຫຼອດ ບາງທີກໍມາ ແຕ່ວ່າກໍບໍ່ໄດ້ມາຕະຫຼອດດອກ ດົນໆມາເທື່ອ. ມາເທື່ອໜຶ່ງ. ມາເລາະຫຼິ້ນ ຫາເລາະຫຼິ້ນໄດ້ທີລະ. ມາພີ້ຈົນຊິລືມແລ້ວເນາະ ເປັນປີບໍ່ຈະໄດ້ມາ ມາແຕ່ເຮັດວຽກນະ. ບໍ່ແມ່ນມາຫຼິ້ນປີໃໝ່ນີ້ບໍ່? ຈັກມື້ແລ້ວມານີ້? ມື້ໃດຊິກັບນີ້? ເປັນເດືອນແລ້ວ. ຟ້າວເດີ ແມ່ນກ່ອນ. ແມ່ນຊິເອົາຜົວປະແລ້ວບໍ່ຈັກເດ້. ວ່າຈັ່ງໃດ ແມ່ນມາເອົາຜົວປະຈັກນີ້. ບໍ່ ນີ້ບໍ່ເຮືອນເຈົ້າ? ໃຊ່ເຮືອນເຈົ້າ? ເຮືອນພຸ້ນ. ທາງພຸ້ນ. ພາກພຸ້ນ. ພາກພຸ້ນອີກ. ບໍ່ແມ່ນຂ້ອຍເຄີຍໄປຖ່າຍແລ້ວບໍ່ຈັກກັບພຸ້ນນະ. ເຄີຍໄປຖ່າຍ. ຈັ່ງຫວະ ບໍ່ຈື່ເລີຍ. ເຮົາເຄີຍມີຄົນຖ່າຍຢູ່ຫັ້ນນະ ຢູ່ນະ ຮູ້ຈັກບ່າວລາວບໍ່? ໃຜວ່າບ່າວລາວ? ອີ ແມ່ນນະ. ຫຶ? ບ່າວນ້ອຍ ຮູ້ຈັກຢູ່. ລາວເຄີຍມາຖ່າຍຢູ່ ຢູ່ກັນ ຕອນນັ້ນ. ແລ້ວມາຖ່າຍເຈົ້າບໍ່? ນາງ ເຈົ້າເຮັດໄຮ່ນີ້ ເຮັດໄຮ່ຢູ່ໃສເຮັດໄຮ່? ບອກວ່າບໍ່ຮູ້ດອກ. ມັນຕ້ອງພາໄປພ້ອມເນາະ ມັນຕ້ອງຍ່າງພ້ອມຈຶ່ງຮູ້ເນາະ. ມື້ໜ້າພາເຂົາໄປສັກໄຮ່ ຍັງດົນ. ເຈົ້າກໍສັກໄຮ່ເປັນຢູ່ບໍ່? ບໍ່ເປັນ. ນຳຢ່າງດຽວ. ອາກາດຮ້ອນ. ໂອ້ຍ ປ່ອຍລອຍແທ້ເດ້. ເອົາກ້ອງແຮງຂາວບໍ່? ກ້ອງແຮງຂາວ ງາມ ຄົນມັນງາມເນາະ. ສາວບ້ານນອກບັດງາມຄືຄົນໃນເມືອງເນາະ. ເອົາ ຈັບເລີຍນະ. ເອີ ວ່າດິ. ໂອ້ຍ ໃສ່ເບິ່ງດູ ດຶງແຂນເບິ່ງດູ. ພຸ້ນ ຈະເບິ່ງ. ໂອ້ຍ ບໍ່ແມ່ນ ຈະເບິ່ງນີ້. ໂອ້ ອ້າຍບັກຂາວໆ ຢ່າໄປທຽບຫຍັງກໍ ໂອ້ ຕາຍແລ້ວ. ບໍ່ແມ່ນ. ນີ້ກໍຕາກແດດຕາກຝົນມັນກໍດຳຕົວະ. ບໍ່ແມ່ນ ມັນເຫື່ອມັນອອກປົກກະຕິ ເຮົາມັນກໍດຳຄືເກົ່ານະ. ແມ່ນ. ຂະໜາດຄໍກໍຍັງກັ້ນຕາກແດດນະ. ໜ້າກໍຂາວຂຶ້ນ ມັນເປັນກັນແດດ ຂຶ້ນນີ້ໄດ໋. ນັ້ນນະ. ປ້າ ຢາກໃຫ້ເຫັນເດ້ເນາະ ຈົນບໍ່ກ້າອອກເຮືອນເປັນເດືອນ. ບໍ່ໄດ້ ສາວບ້ານນອກງາມສ່ຳນີ້ກໍດີແລ້ວ. ໂອ້ຍ ຖືວ່າ ບໍ່ ຂໍໂທດ ສາວແບບຄົນແຖວເຂດແບບຊົນນະບົດແບບຊີ້ ຍັງງາມສ່ຳນີ້ດີແລ້ວ. ຄືເຈົ້າງາມ ແມ່ນ ແທ້ເດ້. ຜູ້ສາວແຖວບ້ານນີ້ກໍຫຼາຍເນາະ. ຍິ້ມກໍງາມແທ້ເດ້. ບໍ່ເທົ່ານັ້ນ ຫຼາຍສາວບ້ານນີ້ເນາະ. ກໍຫຼາຍ. ແມ່ນໝົດບໍ່ ນັ້ນກໍແມ່ນບໍ່ນີ້ ຜົວເຂົາ ເມຍເຂົາບໍ່? ຮະ? ແມ່ນສອງຄົນ. ເມຍເຂົາ ຍັງຈັກຄົນສາວແຖວບ້ານນີ້ ຍັງບໍ່ໄດ້ເອົາຜົວນີ້? ເອົາຜົວ ຜົວໝົດແລ້ວ ຍັງແຕ່ເຈົ້ານີ້. ໂອ້ຍ ຍັງຫຼາຍ ຫຼາຍຢູ່. ຢູ່ເຮືອນເຈົ້າເນາະ ແມ່ນບໍ່? ແມ່ນ. ລົມພຸ້ນ ຟາກພຸ້ນ ຟາກພຸ້ນ ບ່ອນນີ້ເລີຍບໍ່? ຄືນີ້ເລີຍບໍ່? ມືຄືຫຼໍ່ ເອີ້ນໄປທາງໃດບໍ່ຈັກ ທາງໃດ ນັ້ນນະ. ຈັກວ່າ ເພິ່ນມາກັບບ່າວສາລີເພິ່ນນະ ເພິ່ນແວ່ໄປທາງໃດ ຄືວ່າ ເຄີຍຖ່າຍກັນບໍ່ຈັກ ກໍບໍ່ຈື່. ອ້າຍແນມ ອ້າຍໄປອັນທາງງານຫຍັງເຂົາມັນເຫັນແລ້ວ ເຮືອນເຮົາ. ເຮືອນຕັ້ງໃໝ່ບໍ່? ແມ່ນ. ແມ່ນແລ້ວ. ພໍ່ເຮົາລະກົບໃໝ່. ສາວນາງ ໄປເຮັດວຽກຢູ່ວຽງຈັນເປັນປີແລ້ວ ຫາກໍມາໃໝ່ໆ. ຍັງຊິກັບໄປເຮັດວຽກຢູ່ບໍ່? ກັບໄປ. ຍັງຊິກັບໄປຢູ່ບໍ່? ມື້ໃດຊິກັບໄປບໍ່? ຈັກແຫຼະ ຍັງບໍ່ຮູ້ຕອນນີ້ ຫາວຽກໃໝ່ເຮັດ. ແບບເຮົາອອກຈາກວຽກ ເຄີຍໄປວຽງ ນ້ອງເຄີຍໄປວຽງຈັກເທື່ອລະ? ເທື່ອດຽວ. ເຮົາໄປຢູ່ສະຫວັນ 2 ປີ ແລ້ວກໍຢູ່ວຽງປີໜຶ່ງ ແລ້ວກໍມາ. ນັ້ນເນາະ. ມີແຕ່ ເຮີ້ຍ ເຮົາເອົາເບີໄວ້ ມື້ໜ້າແບບມາຫຼິ້ນນຳນ້ອງ ຊື້ຕຳຊື້ຫຍັງມາໃຫ້ກິນ ໄດ້ຫຍັງຫຼິ້ນ ນັ່ງຫຼິ້ນນຳກັນ ເຮັດກິດຈະກຳນັ້ນນີ້. ຄັນວ່າຄັນນ້ອງຍັງບໍ່ທັນເມືອວຽງເມືອຫຍັງ ກໍມານັ່ງຫຼິ້ນນຳ ຄິດວ່າ ຊິຟືດບໍ່? ຮ້ອນ ນ້ຳເຮົາ ບ້ານນ້ອງມີໄຟຟ້າ ນ້ຳເຮົາມີໄຟຟ້າບໍ່? ບ້ານນ້ອງໜັກບໍ່? ໜັກ ຕອບບໍ່ໄດ້ ບໍ່ມີໄຟຟ້າບໍ່? ບໍ່ມີ. ເອົ້າ ຄືມີສາຍໄຟຢູ່ຊັ້ນ? ຍັງບໍ່ທັນຕໍ່ເດ້. ຕໍ່ ຮ້ອນເລີຍ. ກໍວ່າເດືອນ 6 ນີ້ຊິເອົາເຂົ້າ. ແມ່ນບໍ່? ພ້ອມກັນກັບບ້ານນັ້ນເລີຍບໍ່? ຊິແມ່ນຢູ່. ມັນຮ້ອນຈຶ່ງເຂົ້າກັນ.